ວິທີການຢືນຢັນຕົວຕົນ ຫຼືວ່າ KYC ບັນຊີ BX Trade ຈະມີຂັ້ນຕອນແນວໃດ ເຮົາມາເບິ່ງນຳກັນເລີຍ. ກ່ອນອື່ນເຂົ້າມາທີ່ລະບົບ ແລ້ວຄລິກເຂົ້າທີ່ຮູບໂປຣໄຟລ໌ນີ້ເລີຍ. ຄລິກເຂົ້າມາໜຶ່ງຄັ້ງ ເລື່ອນຂຶ້ນໄປໜ້ອຍໜຶ່ງ ເລື່ອນຂຶ້ນໄປໜ້ອຍໜຶ່ງ ແລ້ວເຮົາຈະເຫັນຢືນຢັນບັນຊີ ແລະ ຄວາມປອດໄພ ຈະເປັນຮູບຄົນນີ້ແຫຼະ ແລ້ວມາຄລິກເຂົ້າທີ່ຢືນຢັນຕອນນີ້ນີ້ເລີຍ ຄລິກເຂົ້າມາ. ອັນນີ້ຈະເປັນເງື່ອນໄຂໃນການຢືນຢັນຕົວຕົນເນາະ ເຮົາຈະໃຊ້ໄດ້ສະເພາະ ໜຶ່ງ ບັດປະຊາຊົນ, ສອງ ໃບຂັບຂີ່, ສາມ ໜັງສືເດີນທາງ ຫຼືວ່າພາສປອດນັ້ນເອງ. ໃຊ້ໄດ້ສະເພາະສາມຢ່າງນີ້ເທົ່ານັ້ນເນາະ ບັດປະຈຳຕົວ, ໃບຂັບຂີ່ ຫຼືວ່າພາສປອດນັ້ນເອງ. ແລະ ອັນນີ້ຈະເປັນເງື່ອນໄຂ ເຮົາສາມາດອ່ານລາຍລະອຽດທັງໝົດນີ້ເລີຍ ຕ້ອງຖ່າຍຮູບຊັດເຈນ ຕ້ອງບໍ່ໝົດອາຍຸຫຍັງເນາະ ບັດຕ້ອງບໍ່ໝົດອາຍຸເດີ້ ຕ້ອງເປັນບັດເຈົ້າຂອງບັດເທົ່ານັ້ນເນາະ ເຈົ້າຂອງບັດເທົ່ານັ້ນ ເພາະວ່າມັນຈະມີການສະແກນໃບໜ້າຂອງເຈົ້າຂອງບັດນັ້ນພ້ອມເດີ້ ຖ້າວ່າບໍ່ແມ່ນເຈົ້າຂອງບັດຈະຢືນຢັນບໍ່ໄດ້ເນາະ. ກົດຖັດໄປເລີຍ ອ່ານລາຍລະອຽດເຂົ້າໃຈແລ້ວ ກົດຖັດໄປເລີຍ. ອັນນີ້ຈະໃຫ້ເລືອກປະເພດບັດເນາະ ເຮົາຈະໃຊ້ບັດອີ່ຫຍັງກໍໄດ້ ເລືອກນີ້ ປະເພດຂອງເອກະສານ ຄລິກເຂົ້າມາ ເອກະສານເຮົາຈະໃຊ້ອີ່ຫຍັງ ກໍສາມາດເລືອກໄດ້ ບັດປະຊາຊົນ, ໃບຂັບຂີ່ ຫຼື ໜັງສືເດີນທາງ. ອັນນີ້ເຮົາຈະຕົວຢ່າງໃບຂັບຂີ່ຊື່ເນາະ ໃບຂັບຂີ່ ຕົວຢ່າງໃບຂັບຂີ່. ເມື່ອຄລິກມາແລ້ວ ມັນຈະໃຫ້ຖ່າຍທາງໜ້າບັດກັບຖ່າຍທາງຫຼັງບັດ ເຮົາສາມາດຖ່າຍຮູບເອົາໄວ້ເລີຍກໍໄດ້ເນາະ ຖ່າຍແລ້ວຄຣອບ ຫຼືວ່າຕັດເອົາສະເພາະແຕ່ມີຮູບຂອງໃບຂັບຂີ່ ຫຼືວ່າບັດປະຈຳຕົວ ຫຼືວ່າພາສປອດເນາະ ຕັດເອົາແຕ່ສະເພາະຮູບມັນຈະຊັດເຈນກວ່າ ຖ່າຍທາງໜ້າກັບຖ່າຍທາງຫຼັງເນາະ. ເຮົາຄລິກເຂົ້າທີ່ຮູບພາບນີ້ເລີຍ ຮູບພາບຂອງບັດນີ້ເລີຍ ຄລິກເຂົ້າມາ. ອັນນີ້ມັນຈະໃຫ້ອະນຸຍາດເນາະ ໃຫ້ເຂົ້າສູ່ກ້ອງ ຫຼືວ່າເຂົ້າສູ່ອັນການເອົາພາບ ກົດອະນຸຍາດເລີຍ. ຖ້າວ່າເຮົາຍັງບໍ່ໄດ້ຖ່າຍ ເຮົາກໍສາມາດຖ່າຍໃນປັດຈຸບັນນີ້ເລີຍກໍໄດ້ ຫຼືວ່າເຮົາຖ່າຍຕັດເອົາໄວ້ແລ້ວ ເຮົາກໍຄລິກເອົາທີ່ຄັ້ງຮູບພາບຂອງເຮົານີ້ ຄລິກມາຄັ້ງຮູບພາບ ຄລິກເອົາໜຶ່ງຄັ້ງ. ນີ້ຖ່າຍເອົາໄວ້ແລ້ວເນາະ ຕົວຢ່າງ ຖ່າຍໄວ້ແລ້ວຕົວຢ່າງ ຄລິກເອົາມາເລີຍທາງໜ້າ ກົດເສັດສິ້ນ ຖ່າຍທາງໜ້າ ເອົາທາງໜ້າແລ້ວ ທາງຫຼັງເນາະ ບັດນີ້ທາງຫຼັງ ຄລິກເອົາມາເລີຍ ຄລິກເອົາແລ້ວ ເຮົາກໍຈະເລືອກຢູ່ທີ່ຄັ້ງ ຖ້າຍັງບໍ່ໄດ້ຖ່າຍທາງຫຼັງກໍຖ່າຍເອົາເລີຍ. ບັດປະຈຳຕົວກໍຄືກັນ ຫຼືວ່າພາສປອດ ສຳລັບພາສປອດແມ່ນຈະເອົາທີ່ມີຄຳແນະນຳເນາະ ໜ້າສຸດທ້າຍ ໜ້າທີ່ມີຮູບກັບໜ້າສຸດທ້າຍ ອັນນີ້ທາງຫຼັງເນາະ. ໂອເຄ ກົດເສັດສິ້ນ. ເມື່ອເຮົາໃຊ້ເສັດສິ້ນແລ້ວ ຖ່າຍທາງໜ້າກັບຖ່າຍທາງຫຼັງ ເສັດສິ້ນແລ້ວ ເຮົາກໍກົດຖັດໄປເລີຍ ຈຶ່ງສາມາດສະແກນໃບໜ້າ. ສະແກນໃບໜ້າຕ້ອງເປັນເຈົ້າຂອງບັດເທົ່ານັ້ນ ບັດປະຈຳຕົວ ໃບຂັບຂີ່ ຫຼື ພາສປອດ ຕ້ອງເປັນເຈົ້າຂອງບັດເທົ່ານັ້ນ ຈຶ່ງສາມາດສະແກນໄດ້ເນາະ. ອໍ ສະແກນໄດ້ກ່ອນກໍໄດ້ ສະແກນກ່ອນກໍໄດ້ ແລ້ວຈັ່ງສົ່ງລະຫັດຫົກໂຕກໍໄດ້ເນາະ. ສະແກນໃບໜ້າ ກົດລັບຂະຫຍັບຕາ ມັນໄປທາງຊ້າຍ ເຮົາທາງຂວາເນາະ. ໂອ້ ບໍ່ລໍປານໃດຕົວນີ້. ເອົາ ອັນນີ້ເປັນຕົວຢ່າງຊື່ໆເນາະ ຕົວຢ່າງຊື່ໆ. ແລ້ວເຮົາກໍກົດສົ່ງເມວ ສົ່ງເມວ ກົດໄປໜຶ່ງຄັ້ງ ແລ້ວມັນຈະສົ່ງລະຫັດຫົກໂຕໄປຫາ Gmail ຂອງເຮົາເນາະ. Gmail ຂອງເຮົາ ເຮົາກໍມາກົດທີ່ເມວ. ໂອເຄ ມາແລ້ວເນາະ ລະຫັດຫົກໂຕ ຄລິກເຂົ້າມາໜຶ່ງຄັ້ງນະ ຈະເຮັດໄດ້ເນາະ ລະຫັດຫົກໂຕນີ້ ຄັດລອກເອົາໄປວາງໃສ່ເນາະ ຄັດລອກເອົາໄປວາງໃສ່ ຄັດລອກມາ ລະຫັດຢືນຢັນເມວ ກ່ອນທີ່ມັນຈະໝົດເວລາ 60 ວິນາທີນີ້ໄດ໋ ຄັດລອກເນາະ. ອັນນີ້ຈະເປັນຕົວຢ່າງຊື່ໆເນາະ ເອົາ ເຖິງຈະບໍ່ລະອຽດປານໃດກໍບໍ່ເປັນຫຍັງ. ໂອເຄ ແລ້ວກໍກົດສົ່ງເພື່ອກວດສອບໄດ້ເລີຍ ກົດສົ່ງເພື່ອກວດສອບ ສົ່ງປັບ ລະຫັດຢືນຢັນໄມ່ຖືກຕ້ອງ ລະຫັດຢືນຢັນເມວໄມ່ຖືກຕ້ອງ. ເອົາ ກໍໄປເອົາໃໝ່ເນາະ ລະຫັດຢືນຢັນເມວໄມ່ຖືກຕ້ອງ ເອົາໃໝ່ອີກຄັ້ງ ມາວາງໃສ່ບັນທຶກເນາະ ກົດເພື່ອຕວດສອບເລີຍ. ໂອເຄ ພຽງແຕ່ເທົ່ານີ້ເນາະ ກໍສຳເລັດແລ້ວ ພຽງແຕ່ລໍຖ້າເນາະ ລໍຖ້າ. ອັນນີ້ມັນຈະເປັນເງື່ອນໄຂລາຍລະອຽດ ລໍຖ້າໂດຍທົ່ວໄປ 3 ຫາ 10 ນາທີ ໃນອາໄສກໍລະນີ ຫຼືວ່າອາດຈະກວດສອບພາຍໃນ 30 ນາທີ. ຖ້າວ່າມັນຜ່ານ ມັນກໍຈະກົດໝາຍຕິກໃຫ້ ຖ້າວ່າບໍ່ຜ່ານ ມັນກໍຈະແຈ້ງເຕືອນທາງອັນກະດິ່ງເນາະ ມັນກໍຈະແຈ້ງເຕືອນທາງກະດິ່ງວ່າມັນບໍ່ຜ່ານ. ໂອເຄ ຖ້າວ່າເປັນຈັ່ງໃດ ມັນຈະແຈ້ງເຕືອນຢູ່ນີ້ເນາະ. ຖ້າຜ່ານ ແລະ ອັນນີ້ລໍດຳເນີນການຢູ່ ຖ້າຜ່ານມັນຈະມີໝາຍຕິກຂຶ້ນນີ້ເນາະ ຕິກຂຶ້ນນີ້. ອັນນີ້ເບິ່ງ ແມ່ນລໍການຢືນຢັນຕົວຕົນ. ຖ້າວ່າບໍ່ຜ່ານມັນຈະເປັນໝາຍເລກຄູນເນາະ ເລກຄູນ. ຖ້າວ່າຜ່ານກໍຖືວ່າໝາຍຕິກໃຫ້ເລີຍ. ພຽງແຕ່ເທົ່ານີ້ເນາະ ໃນການຢືນຢັນຕົວຕົນໃນ BX Trade ກໍສຳເລັດແລ້ວ. ທຸກຄົນກໍລອງເອົາໄປເຮັດເບິ່ງເນາະ ຢ້ຳ ຕ້ອງເປັນບັດຂອງຕົວເອງ. ຖ້າວ່າບໍ່ເປັນບັດຂອງຕົວເອງ ກໍຕ້ອງໃຫ້ສະແກນໃບໜ້າຂອງເຈົ້າຂອງບັດນັ້ນເທົ່ານັ້ນເນາະ. ອັນນີ້ເພື່ອຄວາມປອດໄພ ແລະ ຖ້າວ່າບໍ່ເຂົ້າໃຈຕົວໃດ ຕ້ອງສາມາດຄອມເມັນສອບຖາມໄດ້ເດີ ຫຼືວ່າທັກຫາສອບຖາມກໍໄດ້. ຢ່າລືມ ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນເດີ.